คุณรู้หรือไม่ครับว่า ทำไมรัฐกะเหรี่ยงกอทูเลนั้น จะต้องนำธงชาติไทยไว้สูงกว่าธงชาติของตัวเอง ไปฟังคำตอบจากประชาชนของกอทูเลกันครับ ไปครับ กอทูเลนะคะ จะไว้ธงชาติไทยให้สูงกว่าธงชาติตัวเอง เพราะเขาให้เกียรติประเทศไทย ผู้ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາເກືອບທຸ່ມແລ້ວພີ່ນ້ອງຈ໋າ ສາວຫຼ້າກໍມານັ່ງຖ່າຍຄລິບຢູ່ໂຊຟາເນາະພີ່ນ້ອງເນາະ. ປົກກະຕິສາວຫຼ້າຈະໄປຖ່າຍຄລິບຢູ່ດ້ານນອກເນາະພີ່ນ້ອງເນາະ ມື້ນີ້ກໍເລີຍປ່ຽນພາບຫຼັງເນາະພີ່ນ້ອງເນາະ ມານັ່ງຖ່າຍຄລິບຢູ່ໜ້າໂຊຟາ ເນື່ອງຈາກວ່າຄົນນ້ອຍບໍ່ຢູ່ ຄົນນ້ອຍໄປຫຼິ້ນນຳນ້ອງເນາະພີ່ນ້ອງ. ສາວຫຼ້າກໍເລີຍຖືໂອກາດມານັ່ງຖ່າຍຄລິບຢູ່ນີ້ເນາະພີ່ນ້ອງເນາະ. ປົກກະຕິຄົນນ້ອຍກໍຊິເບິ່ງກາຕູນຫັ້ນແຫຼະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວຂອງລັດກອທູເລມາເວົ້າໃຫ້ພີ່ນ້ອງຟັງເນາະ. ສາວຫຼ້າກໍຕ້ອງຂໍອະນຸຍາດ ແລ້ວກໍຕ້ອງຂໍໂທດເດີ ໃນສິ່ງໃດທີ່ສາວຫຼ້າເວົ້າບໍ່ຖືກບໍ່ຄວນ ຫຼືວ່າສາວຫຼ້າບໍ່ຮູ້ຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ໄດ້ມີເຈດຕະນາບໍ່ດີເນາະພີ່ນ້ອງເນາະ. ສາວຫຼ້າກະຢາກເວົ້າໃນສິ່ງທີ່ສາວຫຼ້າແບບຍິນດີ ຢາກເວົ້າໃນສິ່ງທີ່ສາວຫຼ້າມີຄວາມຮູ້ສຶກຫັ້ນນະພີ່ນ້ອງ. ຄືຢ່າງລັດກອທູເລນີ້ກະເປັນລັດທີ່ແຍກຕົວອອກມາໃໝ່ເນາະພີ່ນ້ອງເນາະ ເປັນລັດທີ່ປະກາດໃຊ້ເງິນບາດເປັນສະກຸນຫຼັກຂອງປະເທດເນາະພີ່ນ້ອງ. ກະຄືວ່າໃນດ້ານເສດຖະກິດອີ່ຫຍັງກະຊິຜູກພັນກັບເງິນບາດ ຊິຜູກພັນກັບປະເທດໄທເນາະພີ່ນ້ອງເນາະ. ບອກເລີຍວ່າລັດກອທູເລນີ້ກະຄິດຖືກເນາະ ທີ່ປະກາດໃຊ້ເງິນບາດເນາະພີ່ນ້ອງ ເພາະວ່າເງິນບາດກະເປັນເງິນທີ່ມີສະຖຽນລະພາບ ໃຊ້ຄຳວ່າຕິດອັນດັບໂລກເນາະພີ່ນ້ອງ. ຫຼາຍສິບປະເທດທີ່ໃຊ້ເງິນບາດເນາະພີ່ນ້ອງເນາະ ໃນການທຳມາຄ້າຂາຍນະພີ່ນ້ອງ. ໜຶ່ງໃນນັ້ນກະຄືປະເທດລາວແຫຼະພີ່ນ້ອງ. ປະເທດລາວກະເປັນອີກໜຶ່ງປະເທດທີ່ໃຊ້ເງິນບາດເນາະພີ່ນ້ອງເນາະ. ປະເທດລາວກະບໍ່ໄດ້ປະກາດໃຊ້ແບບເປັນທາງການເນາະ ແຕ່ກະໃຊ້ໄດ້ທົ່ວໄປເນາະພີ່ນ້ອງ. ຄືຢ່າງສາວຫຼ້າເກີດມານີ້ ສາວຫຼ້າກະໃຊ້ເງິນບາດໄດ້ຢູ່ໃນປະເທດລາວເນາະ. ຄືຢ່າງຈັບຈ່າຍໃຊ້ສອຍຢູ່ປະເທດລາວນີ້ ໃຊ້ເງິນບາດໄດ້ເລີຍເນາະພີ່ນ້ອງ. ການໃຊ້ຈ່າຍ ການແບບວ່າຈ່າຍລາຄາເຂົ້າຂອງນີ້ນະ ກະໃຊ້ເງິນບາດເນາະພີ່ນ້ອງ. ຢ່າງເຊັ່ນ ສາວຫຼ້າໄປຊື້ລົດທີ່ຜ່ານມາເນາະ ສາວຫຼ້າຊື້ລົດໃນລາຄາ 780,000 ບາດ ສາວຫຼ້າກະຈ່າຍເງິນສົດ ກະຄືເປັນເງິນບາດເນາະພີ່ນ້ອງ ກະຄືເອົາເງິນບາດມາຈ່າຍເລີຍເນາະພີ່ນ້ອງ. ຢູ່ໃນປະເທດລາວນີ້ໃຊ້ໄດ້ກະຄືເງິນບາດ ເງິນໂດລາ ແລ້ວກະເງິນກີບເນາະ. ແບບວ່າໃຊ້ເປັນຫຼັກທົ່ວໄປເລີຍກະຄືເງິນກີບແຫຼະພີ່ນ້ອງ ກະຄືໃຊ້ໄດ້ໂດຍທົ່ວໄປເດີ ຢູ່ປະເທດລາວ. ຖາມວ່າຜິດກົດໝາຍບໍ່? ສາວຫຼ້າກໍບໍ່ໝັ້ນໃຈຫັ້ນນະພີ່ນ້ອງ ວ່າຜິດກົດໝາຍຫຼືວ່າຈັ່ງໃດ ແຕ່ວ່າເຂົາເຈົ້າໃຊ້ໂດຍທົ່ວໄປເນາະ. ຄືຢ່າງເປັນຕຳຫຼວດທະຫານ ເຂົາເຈົ້າກໍຖືເງິນບາດ ເຂົາເຈົ້າກໍໃຊ້ເງິນບາດ ໃຊ້ໄດ້ໂດຍທົ່ວໄປແຫຼະ ເວົ້າຕາມຄວາມເປັນຈິງເນາະ. ຖ້າຫາກວ່າຜິດກົດໝາຍ ກໍຄືຊິບໍ່ເຫັນເຂົາເຈົ້າໃຊ້ໂດຍທົ່ວໄປເນາະ. ຢ່າງເຊັ່ນທຸກມື້ນີ້ຫັ້ນນະພີ່ນ້ອງ ສາວຫຼ້າກໍຍັງຖືຄອງເປັນເງິນບາດເປັນຫຼັກເດ້ພີ່ນ້ອງ ເພາະວ່າທັງເອື້ອຍທັງນ້ອງສາວຫຼ້າກໍເຮັດງານຢູ່ປະເທດໄທເປັນຫຼັກເນາະ ແລ້ວກໍໂອນເງິນກໍໂອນເງິນບາດມາເລີຍຫັ້ນນະພີ່ນ້ອງ. ສາວຫຼ້າກໍຮັບເປັນເງິນບາດເນາະພີ່ນ້ອງເນາະ. ຫຼັງຈາກທີ່ສາວຫຼ້າຮັບມາແລ້ວ ສາວຫຼ້າກໍເກັບໄວ້ຫັ້ນນະພີ່ນ້ອງ. ຖ້າຫາກວ່າເຮົາຢາກໃຊ້ຈ່າຍ ເຮົາກໍຈັ່ງໄປແລກເປັນເງິນກີບ ຄືຢ່າງໃຊ້ແບບທົ່ວໄປຫັ້ນນະ ໄປໃຊ້ຕາມຕະຫຼາດທົ່ວໄປນີ້ ຄືໃຊ້ເປັນເງິນກີບເນາະພີ່ນ້ອງ. ຫຼືບໍ່ ເຮົາບໍ່ມີເງິນກີບ ເຮົາກໍສາມາດເອົາເງິນບາດນະໃຫ້ແມ່ຄ້າ ແມ່ຄ້າກໍທອນເງິນເປັນເງິນກີບມາໃຫ້ສາວຫຼ້າໄດ້ເລີຍນະພີ່ນ້ອງ. ແຮ່ງລ່າສຸດນີ້ນະພີ່ນ້ອງ ສາວຫຼ້າໄປຊື້ຂອງຢູ່ຮ້ານຫວຽດນາມເນາະ ເຂົາເຈົ້າຊິເວົ້າເປັນເງິນບາດອອກມາເລີຍເນາະພີ່ນ້ອງ ແລ້ວເຂົາເຈົ້າທອນເປັນເງິນບາດມາໃຫ້ອີກເດ້ພີ່ນ້ອງ. ຄືຢ່າງສາວຫຼ້າໄປຊື້ແຜ່ນອາລູຊິງເນາະ ທັງເບິດມັນ 6,700 ບາດເນາະ ສາວຫຼ້າຈ່າຍເງິນໄປ 7,000 ບາດ ເຂົາເຈົ້າກໍທອນເງິນມາໃຫ້ສາວຫຼ້າ 300 ບາດເນາະພີ່ນ້ອງ. ແລ້ວກໍໄປຊື້ອັນຂອງນ້ອງອີກ ທັງເບິດນະ 2,940 ບາດ ສາວຫຼ້າໃຫ້ໄປ 3,000 ບາດ ເຂົາເຈົ້າກໍທອນເງິນມາໃຫ້ສາວຫຼ້າ 60 ບາດ. ເງິນຍັງຢູ່ໃນກະເປົາສາວຫຼ້າທຸກມື້ນີ້ເລີຍເນາະພີ່ນ້ອງ ເງິນເປັນເງິນແບັງ 20 ຫັ້ນນະພີ່ນ້ອງ. ສາວຫຼ້າພໍໄດ້ເວົ້າເອົາເດ້ພີ່ນ້ອງ ຄືແບບນີ້ອະ ນີ້ ກໍຄືວ່າໃບ 20 ແບບນີ້ ເຂົາເຈົ້າທອນມາໃຫ້ສາວຫຼ້າເນາະ ເຂົາເຈົ້າທອນມາໃຫ້ໃບ 20 ແບບນີ້ເນາະພີ່ນ້ອງ. ກໍຄືແບບວ່າໃຊ້ໄດ້ໂດຍທົ່ວໄປຫັ້ນແຫຼະພີ່ນ້ອງ. ແລະອີກຢ່າງ ຄືຢູ່ບ້ານສາວຫຼ້າກໍຄືຮູ້ໆເນາະພີ່ນ້ອງເນາະ ແບບວ່າເງິນກີບມັນຄ່ອນຂ້າງຊິເຟີ້ໜັກເນາະ. ບ່ອນທີ່ແບບວ່າຫຼົບໄພທີ່ດີທີ່ສຸດກໍຄືເງິນບາດໄທຫັ້ນນະພີ່ນ້ອງ. ຄືຢ່າງຄອບຄົວສາວຫຼ້ານີ້ ສ່ວນຫຼາຍກໍໄປເຮັດງານຢູ່ໄທເປັນຫຼັກເນາະ ເຮົາກໍເລີຍແບບວ່າຖືຄອງເປັນເງິນບາດໄທເປັນຫຼັກຫັ້ນນະພີ່ນ້ອງ ເພື່ອຄວາມປອດໄພຂອງເຮົາເອງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ອອກຈາກປະເທດລາວ ບາດທີນີ້ໄປເວົ້າເລື່ອງຂອງລັດກໍທູເລເນາະພີ່ນ້ອງເນາະ. ກະປະກາດໃຊ້ເງິນບາດໄທເປັນຫຼັກ ກະເປັນສິ່ງທີ່ດີເນາະ, ກະໃຊ້ຄຳວ່າຄິດຖືກເນາະ. ໃນດ້ານເສດຖະກິດນີ້ບອກເລີຍວ່າເງິນບາດໄທນະແຂງແກ່ງເນາະພີ່ນ້ອງເນາະ. ໃຊ້ຄຳວ່າເງິນບາດໄທນີ້ເປັນເງິນໂດລາແຫ່ງເອເຊຍເນາະພີ່ນ້ອງເນາະ, ບອກເລີຍວ່າເປັນເງິນທີ່ແຂງແກ່ງເນາະພີ່ນ້ອງເນາະ. ຄືຢ່າງລັດກໍທູເລປະກາດໃຊ້ເງິນບາດໄທນີ້ ກໍບອກເລີຍເປັນສິ່ງທີ່ດີແຮງເນາະ, ເປັນສິ່ງທີ່ຄິດຖືກແຮງຫັ້ນນະພີ່ນ້ອງ, ເພາະວ່າເງິນບາດນີ້ບໍ່ຄ່ອຍຫຼຸດມູນລະຄ່າເນາະ, ແບບວ່າເງິນບາດເຂົາເຈົ້າແບບ ຄຸນຄ່າຂອງເຈົ້າແບບວ່າສະຖຽນຫັ້ນນະພີ່ນ້ອງ. ແລ້ວກະມີເອົາທຸງຊາດຂອງປະເທດໄທນະຢູ່ສູງກວ່າທຸງຊາດເຈົ້າຂອງເນາະພີ່ນ້ອງ. ແລະ ສາວຫຼ້າກໍໄປເຫັນຄລິບຄລິບໜຶ່ງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມາເວົ້າຕໍ່ກັນ. ບາງຢ່າງນີ້ນ້ອງແພັດຕີ້ໂທມາຫາແມ່ເນາະພີ່ນ້ອງເນາະ. ສາວຫຼ້າກໍໄປເຫັນ ຄືຢ່າງອັນ ຕາມໂຊຊຽວຫັ້ນແຫຼະພີ່ນ້ອງ, ທາງລັດກໍທູເລເພິ່ນກໍຈະອັນ ຊູທຸງຊາດໄທໃຫ້ຢູ່ເໜືອທຸງຊາດຂອງເຈົ້າຂອງຫັ້ນນະພີ່ນ້ອງ. ເປັນສິ່ງທີ່ແບບວ່າແປກຫັ້ນນະພີ່ນ້ອງ, ເປັນຫຍັງຄືຊູທຸງຊາດໄທຢູ່ເໜືອທຸງຊາດຂອງເຈົ້າຂອງເນາະພີ່ນ້ອງ. ສາວຫຼ້າກໍໄປເຫັນຄລິບຄລິບໜຶ່ງເນາະພີ່ນ້ອງ, ທາງພີ່ນ້ອງໄທນີ້ແຫຼະ ເພິ່ນໄດ້ລົງໄວ້ເນາະ, ເພິ່ນບອກວ່າ ທຳໄມເຖິງໄວ້ສູງກວ່າທຸງຊາດໂກໂທເລນະພີ່ນ້ອງ. ພີ່ນ້ອງໄທເພິ່ນກໍເລີຍບອກເຫດຜົນມາຫັ້ນນະວ່າ ເປັນຫຍັງລັດໂກໂທເລເຖິງເອົາທຸງຊາດຂອງປະເທດໄທນະໄວ້ສູງກວ່າທຸງຊາດຂອງບ້ານເຈົ້າຂອງເນາະພີ່ນ້ອງເນາະ. ໂອເຄ ດຽວເຮົາໄປເບິ່ງຄລິບນຳກັນເດີພີ່ນ້ອງ. คุณรู้หรือไม่ครับว่า ทำไมรัฐกะเหรี่ยงกอทูเลนั้น จะต้องนำธงชาติไทยไว้สูงกว่าธงชาติของตัวเอง ไปฟังคำตอบจากประชาชนของกอทูเลกันครับ ไปครับ กอทูเลนะคะ จะไว้ธงชาติไทยให้สูงกว่าธงชาติตัวเอง เพราะเขาให้เกียรติประเทศไทย ผู้มีบุญคุณต่อประเทศเขา เขาไม่ได้หวังให้คนไทยไปรักเขา ไม่ได้หวังให้คนไทยยกย่องเขา เขาทำเพื่อเป็นการแสดงการจงรักภักดีต่อผู้มีพระคุณนะคะ ນີ້ແຫຼະພີ່ນ້ອງ ອັນນີ້ຄືສຽງຈາກປະຊາຊົນຂອງລັດກໍໂທເລເນາະ. ເປັນຫຍັງຄືຍົກຍ້ອງທຸງຊາດໄທຢູ່ສູງເໜືອກວ່າທຸງຊາດບ້ານເຈົ້າຂອງເນາະພີ່ນ້ອງ? ກະຍ້ອນວ່າຄວາມສຳນຶກບຸນຄຸນເນາະພີ່ນ້ອງເນາະ. ຄືຢ່າງປະເທດໄທ ເປັນປະເທດທີ່ມີບຸນຄຸນຕໍ່ລັດໂກໂທເລນະພີ່ນ້ອງ. ເຂົາເຈົ້າກໍເລີຍຊາບຊຶ້ງໃນບຸນຄຸນ ຊາບຊຶ້ງໃນມະຫາກະລຸນາທິຄຸນຂອງພໍ່ຢູ່ຫົວ ຣ.9 ເນາະພີ່ນ້ອງເນາະ. ຄືພໍ່ຢູ່ຫົວ ຣ.9 ເພິ່ນກະເຄີຍສະເດັດໄປຊ່ວຍລັດໂກໂທເລເນາະ, ໄປໃຫ້ຄວາມຮູ້ໃນດ້ານການປູກພືດອີ່ຫຍັງແບບນີ້ເນາະພີ່ນ້ອງ. ເທົ່າທີ່ສາວຫຼ້າໄປສຶກສາມາເນາະພີ່ນ້ອງເນາະ, ເຂົາເຈົ້າກໍເລີຍສຳນຶກຮູ້ຄຸນ ແລ້ວກະສຳນຶກບຸນຄຸນໃນປະເທດທີ່ມີບຸນຄຸນຕໍ່ເຂົາເຈົ້າຫັ້ນນະພີ່ນ້ອງ. ສາວຫຼ້າວ່າເປັນສິ່ງທີ່ດີເດ້, ຄົນໃດທີ່ກະຕັນຍູຮູ້ຄຸນ ບໍ່ລືມບຸນຄຸນຜູ້ມີພະຄຸນທີ່ຊ່ວຍເຫຼືອເຮົາຫັ້ນນະ, ບອກເລີຍວ່າຄົນເຫຼົ່ານັ້ນມີຈິດໃຈທີ່ດີເນາະພີ່ນ້ອງເນາະ, ສຳນຶກບຸນຄຸນຫັ້ນນະພີ່ນ້ອງ. ສາວຫຼ້າກະດີໃຈ ເຫັນແລ້ວ ແລ້ວກະຊຶ້ງແທນຄົນໄທເນາະ, ບໍ່ໜ້າແຫຼະຄົນໄທເຂົາເຈົ້າຊາບຊຶ້ງຫັ້ນນະພີ່ນ້ອງ. ຄືຢ່າງຢູ່ໃນຄອມເມັນເນາະພີ່ນ້ອງ ທີ່ສາວຫຼ້າເຮັດຄລິບລົງໄປເນາະ, ໃຊ້ຄຳວ່າ 90% ເລີຍກໍວ່າໄດ້ເນາະ, ໃຊ້ຄຳວ່າລັດກໍໂທເລ ອ້າແຂນຮັບພີ່ນ້ອງຊາວກໍໂທເລເນາະພີ່ນ້ອງ. ຄືຢ່າງຢູ່ໃນຄລິບເນາະພີ່ນ້ອງ, ສາວຫຼ້າກໍເວົ້າໄປວ່າ ລັດກໍໂທເລຢາກມາເປັນສ່ວນໜຶ່ງຂອງປະເທດໄທເນາະ. ຕາມຄວາມຈິງແລ້ວ ທາງພີ່ນ້ອງ FC ກໍບອກວ່າເປັນໄປບໍ່ໄດ້ເນາະ, ໄດ້ມາເປັນສ່ວນໜຶ່ງຂອງໄທກະໄດ້ແຄ່ດ້ານເສດຖະກິດເນາະ, ກັບຄຳວ່າຊິມາເປັນສ່ວນໜຶ່ງຂອງປະເທດໄທ ກໍຄືມາເປັນຄົນໄທເລີຍເດ້ ໃຊ້ຄຳວ່າຍາກຫັ້ນນະພີ່ນ້ອງ, ເພາະວ່າມັນຕ້ອງຜ່ານຫຼາຍໆຢ່າງເນາະພີ່ນ້ອງ. ສາວຫຼ້າກໍເຂົ້າໃຈເດີພີ່ນ້ອງ, ສາວຫຼ້າເຂົ້າໄປອ່ານຄອມເມັນແລ້ວ ສາວຫຼ້າກໍເຂົ້າໃຈໃນສິ່ງທີ່ພີ່ນ້ອງໄທເວົ້າຂຶ້ນມາເນາະ. ສາວຫຼ້າກໍຄິດວ່າປະມານນັ້ນແຫຼະພີ່ນ້ອງ, ຖ້າຫາກວ່າຊິມາເປັນປະເທດດຽວກັບປະເທດໄທເລີຍນີ້ ໃຊ້ຄຳວ່າຄ່ອນຂ້າງຊິເປັນໄປໄດ້ຍາກເນາະ. ຄືຢ່າງທຸກມື້ນີ້ກໍໃຊ້ຄຳວ່າເປັນຈັງຫວັດທີ 78 ຂອງປະເທດໄທ ກະດ້ວຍຄຳວ່າເສດຖະກິດເນາະພີ່ນ້ອງເນາະ, ເພາະວ່າລັດໂກໂທເລປະກາດໃຊ້ເງິນບາດເປັນຫຼັກ ແລ້ວກະໃຊ້ຄຳວ່າເຊື່ອມໂຍງກ່ຽວກັບທຸລະກິດກັບປະເທດໄທຢູ່ແລ້ວນະພີ່ນ້ອງ, ໃຊ້ເງິນບາດເປັນ ຕົວນຳດ້ານເສດຖະກິດເນາະ. ເວົ້າງ່າຍໆ ສາວຫຼ້າກໍເຂົ້າໃຈເນາະ ພີ່ນ້ອງເນາະ. ສາວຫຼ້າກໍຍິນດີກັບລັດກໍທູເລເນາະ ທີ່ຕັດສິນໃຈໄປໃນທິດທາງນີ້ຫັ້ນນະ. ບອກເລີຍວ່າອະນາຄົດຂ້າງໜ້າ ລັດກໍທູເລກໍຊິຈະເລີນຮຸ່ງເຮືອງ ບໍ່ແຕກຕ່າງຫຍັງກັບປະເທດໄທເນາະ ພີ່ນ້ອງເນາະ. ເພາະວ່າການທຳມາຄ້າຂາຍ ການເຮັດທຸລະກິດກໍຄືຍຶດເງິນບາດເປັນຫຼັກຫັ້ນນະ ພີ່ນ້ອງ. ເງິນບາດກໍເປັນເງິນທີ່ມີສະຖຽນລະພາບ ໃຊ້ຄຳວ່າຕິດອັນດັບໂລກເນາະ ພີ່ນ້ອງເນາະ. ບອກເລີຍວ່າອະນາຄົດຂ້າງໜ້າກໍມີແຕ່ຄຳວ່າຈະເລີນຮຸ່ງເຮືອງເນາະ. ສາວຫຼ້າກໍໃນຖານະເປັນຄົນລາວເນາະ ກໍຂໍສະແດງຄວາມຍິນດີກັບລັດກໍທູເລເດີ ທີ່ຕັດສິນໃຈຖືກເນາະ ເລືອກສະກຸນເງິນດຳເນີນເສດຖະກິດຢູ່ໃນປະເທດເນາະ. ບອກເລີຍວ່າອະນາຄົດຂ້າງໜ້າກະມີແຕ່ເຮັງໆ ປັງໆ ລວຍໆ ເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.